ຮັລໂຫຼ ແລະມື້ນີ້ອີຟກະຈະມາອັນບັອກຫອຍທາກສື່ສານເນາະ ໃນວັນພີສ ຫຼືວ່າເຮົາເອີ້ນວ່າເດັນເດັນມູຊິນັ້ນເອງ. ເຊັດໜຶ່ງຈະມີສອງໂຕເນາະ ກໍຄືເທື່ອນີ້ກໍມາເປັນແບບມັງກີດີລູຟີເກຍສີ່ເນາະ ແລ້ວກະຊາລອດຄາຕາກຸລິນັ້ນເອງ. ມັນຈະເປັນຊີນທີ່ມັນຢູ່ໃນເກາະໂຮເຄັກເນາະ ຕອນທີ່ມັງກີດີລູຟີກັບຄາຕາກຸລິຕໍ່ສູ້ກັນ ແລະມັນເປັນຂອງຄ້າຍພາວເວີແມັກ ກໍຄືເດັນເດັນມູຊິມັນຈະມີຫຼັກໆກໍຄືຄ້າຍພາວເວີແມັກ ແລ້ວກະທັອບສະຕູດິໂອ ແຕ່ວ່າໂຕຂອງທັອບສະຕູດິໂອນັ້ນກິບບໍ່ສາມາດຊື້ທັນໄດ້ ກິບກໍເລີຍຖືວ່າເກັບເປັນຂອງພາວເວີແມັກ. ເອົາເປັນວ່າເຮົາມາແກະອັນທຳອິດກັນດີກວ່າ ເປັນມັງກີດີລູຟີເກຍສີ່ເນາະ ກໍຄືກິບໄດ້ແກະອອກຈາກກ່ອງມາແລ້ວເພື່ອຄວາມງ່າຍ. ເຂົາເຈົ້າຊິແພັກອອກມາດີແບບນີ້ເລີຍ ກັນແຕກກັນຫຍັງໃຫ້ເຮົາເລີຍ. ເປີດອອກມາມັນກໍຈະເປັນແບບນີ້ ຈະເປັນແບບນີ້ເລີຍ. ການແກະຕ້ອງລະວັງໜ້ອຍໜຶ່ງເນາະ ເພາະວ່າມັນເປັນເຣຊິນນັ້ນເອງ ຖ້າເຮົາບໍ່ລະວັງມັນອາດຈະແຕກໄດ້ ຫຼືວ່າຫ້າມເຮັດຕົກເດັດຂາດ. ເຂົາເຈົ້າກໍຊິໃສ່ຖົງມາໃຫ້ແບບນີ້ເລີຍ. ອຸ້ຍ ໜ້າຮັກ! ກໍຄືທາງຂ້າງຈະມີສັນຍະລັກໂລໂກ້ມັງກີດີລູຟີນັ້ນເອງ ແລະຟາກນີ້ຈະເປັນມືຂອງເກຍສີ່. ມາເບິ່ງອີກໂຕໜຶ່ງກັນດີກວ່າ. ອີກໂຕໜຶ່ງຈະເປັນຊາລອດຄາຕາກຸລິນັ້ນເອງ. ຄາຕາກຸລິເປັນລູກຂອງບິກມັມ ຕໍ່ສູ້ເກັ່ງຫຼາຍເນາະ ແຕ່ວ່າກໍໄດ້ເສຍໃຫ້ກັບມັງກີດີລູຟີໃນຕອນນີ້. ເຮົາມາເບິ່ງຫອຍທາກສື່ສານຂອງລາວກັນດີກວ່າ. ແຊນໆ ໜ້າຮັກ! ອັນນີ້ກິບມັກ ກິບມັກ. ໂອ້ ກໍຄືເຂົາເຈົ້າຊິມີຕາແຍກອອກມາໃຫ້ເນາະ ກໍຄືເຮົາເອົາມາໃສ່ນີ້ເລີຍ. ມັນເປັນແມ່ເຫຼັກເນາະ ສະນັ້ນມັນຈະໃຊ້ງ່າຍ. ອູ້ ໂຕນີ້ຖືວ່າໜັກຄືກັນເດ້. ຫອຍທາກສື່ສານຖືວ່າເປັນສະເກວ 1:1 ເລີຍ ກໍຄືຂະໜາດໂຕຈິງ. ຂ້າງໆກໍຈະມີສັນຍະລັກຂອງຄາຕາກຸລິ. ຄືບາງອັນແນວນີ້ເນາະ ຄືຂອງລູຟີໂຕເກົ່າ ກໍຈະມີຕາທີ່ແຍກອອກມາ ແຕ່ວ່າເຂົາເຈົ້າຊິແຍກເປັນສອງອັນ ເປັນແບບນີ້. ແຕ່ວ່າໂຕນີ້ພິເສດດີ ມັນເປັນແມ່ເຫຼັກນຳ. ເອີຍ ກິບມັກຫຼາຍໂຕນີ້. ເອົາເປັນວ່າມື້ນີ້ເນາະ ກິບກໍມາກັບສອງໂຕນີ້ລະກັນເນາະ ແລ້ວອີພີຕໍ່ໄປ ຖືວ່າເປັນອີພີເລີຍລະກັນ ວ່າກິບຈະເອົາອັນໃດມາໃຫ້ເບິ່ງ ກໍຖ້າຕິດຕາມກັນເດີ ເພາະວ່າກິບເຫຼືອອີກສອງກ່ອງດ້ວຍກັນທີ່ວ່າກິບຍັງບໍ່ໄດ້ແກະ ເປັນສິ່ງທີ່ດີຕໍ່ໃຈເນາະ. ບາຍບາຍ.